ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel V2 ຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ບ່າວຕຽງກະຊິມາຖ່າຍຄລິບບັນຍາກາດເນາະ ຢູ່ທົ່ງໄຮ່ທົ່ງນາໃຫ້ພີ່ໃຫ້ນ້ອງເບິ່ງ ຕາມບ່າວຕຽງຂຶ້ນຫົວຂໍ້ໄວ້ວ່າ ຖ້າຜູ້ໃດບໍ່ວ່າງຫ້າມເບິ່ງ ພີ່ນ້ອງເອີຍ ເພາະວ່າບໍ່ແມ່ນວ່າຫ້າມບໍ່ໃຫ້ເບິ່ງ ຄືຄລິບນີ້ມັນກໍບໍ່ໄດ້ມີສາລະຫຍັງ ເວົ້າງ່າຍໆ ບໍ່ໄດ້ແມ່ນຄລິບຊ່ວຍເຫຼືອ ບໍ່ໄດ້ແມ່ນຄລິບທີ່ອີ່ຫຍັງນະ ມີແຕ່ວ່າສຳລັບຄົນວ່າງ ແບບບໍ່ໄດ້ມີວຽກມີງານເຮັດ ແລ້ວກໍມານອນເບິ່ງຜ່ອນຄາຍບັນຍາກາດປ່າເຂົ້າຂຽວຊະອຸ່ມ ແບບນັ້ນນະໄດ້ເນາະ ກໍມາເບິ່ງໄດ້. ບ່າວຕຽງຊິເອົາໂດຣນຂຶ້ນໄປບິນບັນຍາກາດທົ່ງໄຮ່ທົ່ງນາບ່າວຕຽງນີ້ແຫຼະ ໃນໝູ່ບ້ານບ່າວຕຽງນີ້ແຫຼະ ມັນບໍ່ແມ່ນໝູ່ບ້ານ ຢູ່ທົ່ງນາ ເຮືອນບ່າວຕຽງນີ້ຢູ່ນອກບ້ານນະ ຫ່າງຈາກໝູ່ບ້ານປະມານກິໂລໜຶ່ງ ເພາະສະນັ້ນໂດຣນເຮົາກໍບິນບໍ່ຮອດດອກໃນໝູ່ບ້ານນີ້ ເອົາແຕ່ເຮືອນຄົນຮິມທາງນີ້ແຫຼະ ບັນຍາກາດລອບໆແຖວນີ້ເນາະ ເພາະວ່າບ່າວຕຽງກະສ່ວນຫຼາຍບໍ່ໄດ້ສູ້ຢູ່ບ້ານນະ ມື້ນີ້ມີໂອກາດຢູ່ບ້ານ ກະເອົາໂດຣນມາບິນໃຫ້ພີ່ໃຫ້ນ້ອງເບິ່ງເນາະ ພີ່ນ້ອງເນາະ. ບັນຍາກາດງາມໆ ພີ່ນ້ອງເອີຍ ປ່າເຂົ້າກຳລັງຂຽວພໍດີຊ່ວງນີ້ເນາະ ເພາະວ່າເປັນລະດູນາວ່າຊັ້ນຊະເນາະ ລະດູທຳໄຮ່ທຳນາກັບປ່າເຂົ້າຂຽວ ອີກ 2-3 ເດືອນກໍຊິບໍ່ເຫັນແຫຼະ ພີ່ນ້ອງເອີຍ ເດືອນຕຸລາ ເດືອນພຶສຈິກາໄປນີ້ກໍເລີ່ມກ່ຽວແລ້ວ ເກັບກ່ຽວເນາະ ກໍເລີ່ມຊິບໍ່ມີແລ້ວ ມົກກະລາກໍແລ້ວເບິດເລີຍບາດນີ້ ເກັບກ່ຽວເຂົ້ານາປີ ກໍບໍ່ເຫັນແລ້ວ ບັນຍາກາດຂຽວໆແບບນີ້ ພີ່ນ້ອງເອີຍ. ມື້ນີ້ບ່າວຕຽງກໍເລີຍໄດ້ມີໂອກາດເອົາໂດຣນນີ້ຂຶ້ນໄປບິນໃຫ້ພີ່ໃຫ້ນ້ອງເບິ່ງເນາະ ສຳລັບຜູ້ວ່າງ ແລະກະຄຽດຈາກວຽກຈາກງານທີ່ບໍ່ໄດ້ເຮັດຫຍັງນະ ວ່າງໆ ນອນເບິ່ງທຳມະຊາດ ບຳບັດຈິດໃຈ. ຜູ້ໃດທີ່ຢູ່ໃນເມືອງເນາະ ບໍ່ໄດ້ອອກໄປນອກ ບໍ່ໄດ້ອອກໄປນາ ບ່າວຕຽງກະຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເປັນບັນຍາກາດທີ່ປ່າເຂົ້າຂຽວຊະອຸ່ມເນາະ ຫຼາຍຜູ້ຫຼາຍຄົນອາດຈະຍັງບໍ່ເຫັນ ອາດຈະເຄີຍເຫັນ ແຕ່ວ່າໄປຢູ່ໃນເມືອງ ໄປຢູ່ໃນກຸງເທບກຸງໄທ ບໍ່ຄ່ອຍໄດ້ເຫັນບັນຍາກາດແບບນີ້ ກໍເບິ່ງເດີພີ່ນ້ອງເອີຍ ພໍໄດ້ຄິດຮອດບ້ານຄິດຮອດເມືອງເນາະ ພີ່ນ້ອງເນາະ. ກໍບໍ່ມີຫຍັງຫຼາຍ ພີ່ນ້ອງ ວ່າຊັ້ນຊະ ຄລິບນີ້ກໍໄດ້ເນາະ ເອົາໂດຣນມາບິນໃຫ້ພີ່ໃຫ້ນ້ອງເບິ່ງ ເພື່ອເປັນພາບບັນຍາກາດໃຫ້ພີ່ນ້ອງຜ່ອນຄາຍໃນການເຮັດວຽກເຮັດງານມາເມື່ອຍໆ ພີ່ນ້ອງເອີຍ. ໄປ ຂຶ້ນໄປເບິ່ງນຳກັນ ພາບມຸມສູງບ້ານບ່າວຕຽງ ໄປ.